ມີຮູບປັ້ນ ຮູບແບບເທວະອະວະຕານ ອະວະຕານແປວ່າລົງມາເກີດ ເທບ 27 ພະອົງ ໄດ້ອະວະຕານລົງມາຕັດສະຮູ້ເປັນພະພຸດທະເຈົ້າ ນັບແຕ່ນະໂມເມ ພະພຸດທະເຈົ້າອົງແລກ ຈົນເຖິງພະໂຄດົມປັດຈຸບັນນີ້ນະ ໄດ້ອະວະຕານ ໄດ້ລົງມາເກີດຕັດສະຮູ້ເປັນພະພຸດທະເຈົ້າແລ້ວ ສຳມາສຳໂພທິຍານ ປະມານ 27 ພະອົງ ຍັງເຫຼືອພະສີ່ອົງດຽວທີ່ຈະຕັດສະຮູ້ໃນພາຍພາກໜ້າ. ກ່າວອະວະຕານ ຫຼື ການສ້າງສົມບາລະມີ ມັນມີຫຼາຍພາກ ແຕ່ລະພາກແຕ່ລະອົງ ເພິ່ນຈະສ້າງບຸນບາລະມີໃຫ້ເຖິງ 30 ທັດ. ໃນ 30 ທັດແລ້ວຈັ່ງຊິຕັດສະຮູ້ເປັນພະພຸດທະເຈົ້າ. ເພິ່ນໃຊ້ຄວາມອົດທົນ ການຜ່ານຜ່າ ໃຊ້ຄຸນງາມຄວາມດີຢູ່ໃນຄວາມຖືກຕ້ອງ ສະເໝີຕົ້ນສະເໝີປາຍ ເພິ່ນລະຈາກການບຽດບຽນທັງປວງ. ເຖິງວ່າຈະມີມານມາບຽດ ເພິ່ນກໍໃຊ້ບາລະມີເພິ່ນສ້າງຄຸນງາມຄວາມດີ ເພິ່ນກໍຈະລະຈາກການບຽດບຽນນັ້ນ ຈະຕ້ອງສ້າງສົມບາລະມີຢູ່ໃນຄວາມຖືກຕ້ອງ ເພິ່ນກໍຊະນະມານທຸກປະການ. ຢູ່ໃນຄຳພີພະເວດ ແລະ ຄຳພີພຸດທະສາສະໜາເຖິງປັດຈຸບັນ ພາກອະວະຕານໃນແຕ່ລະປາງ ເພິ່ນໄດ້ຂຽນຢູ່ໃນຄຳພີພະເວດ ໃນສາສະໜາພາມກັບສາສະໜາພຸດ ກ່ຽວກັບການອະວະຕານຂອງພະພຸດທະເຈົ້າ. ມາແລ້ວມີ 27 ພະອົງ 27 ກັບພະໂຄດົມ. ອັນນີ້ພະສີເດີ ຜູ້ຈະອະວະຕານໃນພາຍພາກໜ້າ ໃນຍຸກເຄິ່ງພຸດທະການນີ້ ພະສີຈະອະວະຕານເປັນພະຍາທຳມິກະລາດ ເພິ່ນຈະມາປາບມານ ເປັນພະຍາທຳມິກະລາດ ເພິ່ນຈະມາປາບມານ ແລ້ວເພິ່ນຈະເອົາເຄິ່ງເງິນ ເຄິ່ງຄຳ ເຄິ່ງແກ້ວ ມາຮ້ອນເອົາລູກເອົາຫຼານ ແລ້ວຍັງເຫຼືອແຕ່ຜູ້ທີ່ມີສິນມີທຳ ຜູ້ສ້າງຄຸນງາມຄວາມດີ ໃນຕົງໃນຄຳພີ ຄຳບູຮານລາວວ່າ ຂີ້ຊ້າງຂີ້ລອດ ຂີ້ມອດຂີ້ຄາງ ບໍ່ວ່າຍົດຖາບັນດາສັກປະການໃດ ຄົນຮັ່ງຄົນມີ ຄົນລ່ຳຄົນລວຍ ຄົນຈົນ ຖ້າບໍ່ມີສິນມີທຳ ຈະຢູ່ຍາກກິນຍາກ ໃນຍຸກເຄິ່ງພຸດທະການນີ້ ໄພພິບັດນີ້ມັນຈະເກີດອອກຈາກທາດທັງຫ້າ ດິນ ນ້ຳ ລົມ ໄຟ ແລ້ວກໍໄພພິບັດ ທຸກຢ່າງທີ່ຈະເກີດຂຶ້ນ ທາດທັງສີ່ ທາດຂັນຫ້ານີ້ ເພິ່ນຈະເອົາເຄິ່ງເງິນເຄິ່ງຄຳມາຮ້ອນເອົາຄົນ ໃຫ້ເຫຼືອແຕ່ສາມຮົ່ມໂພສີ. ສາມຮົ່ມໂພສີກໍຄືວ່າ ມີພະພຸດ ມີພະທຳ ມີພະສົງ ຢູ່ໃນໃຈ. ໜຶ່ງກໍຄືສິນ ສອງກໍສະມາທິ ສາມກໍປັນຍາ. ຜູ້ທີ່ມີປັນຍາເທົ່ານັ້ນ ຜູ້ທີ່ມີສິນກໍຄືຜູ້ທີ່ບໍ່ບຽດບຽນ ເພິ່ນຈະລະຈາກການບຽດບຽນ ຈັ່ງເປັນແມ່ນຜູ້ມີສິນ. ຜູ້ມີສະມາທິ ສະມາທິກໍຄືສະຕິ. ເພິ່ນຈະແຍກຊົ່ວແຍກດີ ແຍກຖືກແຍກຜິດໄດ້ ຜູ້ນັ້ນກໍຈະລອດ. ສາມ ຜູ້ທີ່ມີປັນຍາ ຜູ້ທີ່ມີປັນຍາ ເພິ່ນຈະຫຼີກລ່ຽງຈາກການບຽດບຽນທັງປວງ ເພິ່ນຈະບໍ່ຫຍຸ້ງກ່ຽວກັບອະໄວຍະມຸກ ໃນກາມະຄຸນຫ້າ ຢູ່ໃນສິນຫ້ານີ້ນະ ເພິ່ນຈະລະ. ຈຸນີ້ຈີມີສິນຫ້ານີ້ຄົບສົມບູນນີ້ ຈະໄດ້ເກີດໃນຍຸກເພິ່ນ ໃນຍຸກຕໍ່ໄປ ໃນຍຸກພະສີ ອີກ 2000 ປາຍກວ່າປີໃນຂ້າງໜ້າ. ໃນຍຸກພະສີນີ້ ຈະມີແຕ່ຄົນມີບຸນມາເກີດ. ຄົນຊົ່ວຍຸກຄືຍຸກປັດຈຸບັນ ຄືຍຸກພະໂຄດົມນີ້ ເພິ່ນຈະບໍ່ໃຫ້ເກີດໃນຍຸກເພິ່ນເດັດຂາດ. ທຸກຢ່າງຈະເທົ່າທຽມ, ຕີນມືຈະເທົ່າທຽມ, ຄວາມລ່ຳລວຍເທົ່າທຽມ, ຄວາມງາມເທົ່າທຽມ. ແລ້ວກະບໍ່ມີຜູ້ໃດຄິດຮ້າຍ ບໍ່ມີໃຜຄິດເດີວ່າຊິທຸກຊິຈົນນະ ຍົກຂຶ້ນວ່າມີແຕ່ຄົນມີບຸນ ທຳກໍບໍ່ໄດ້ສອນຍາກ ເພິ່ນຊິນັບຮ້ອນເອົານັບແຕ່ປັດຈຸບັນນີ້ແຫຼະ ຈົນຮອດ 2000 ກວ່າປີ ຈົນທາດທັງສີ່ຂັນຫ້ານີ້ຈະແຕກສະຫຼາຍ ແລ້ວກໍເລີ່ມຈາກຍຸກພະສີ ຕຽມພາກອະວະຕານໃນຕໍ່ໄປໃນພາຍພາກໜ້າ. ອັນນີ້ພະພຸດທະເຈົ້າແຕ່ລະອົງໝົດນະ ຕຽມພາກອະວະຕານນະ ມີແຕ່ພະສີອົງດຽວ ກໍຄືເພິ່ນຈະອະວະຕານມາເປັນພະຍາທຳມິກະລາດໃນຍຸກນີ້ລະ. ຜູ້ໃດມີບຸນຈັ່ງຈະເຫັນເພິ່ນ ຜູ້ໃດມີບຸນຈະບໍ່ເຫັນ ເພາະເພິ່ນຊິຢູ່ແບບຄົນທຳມະດາ ຢູ່ນຳຄົນບ້າ ເພິ່ນກໍຊິເຮັດໃຫ້ຕົວເອງເປັນຄົນບ້າ ຢູ່ນຳຄົນປະເພດໃດ ເພິ່ນກໍຊິເຮັດເປັນຄົນປະເພດນັ້ນ. ແລ້ວຜູ້ທີ່ມີສິນມີທຳເທົ່ານັ້ນຈັ່ງຊິຮູ້ວ່າເພິ່ນເປັນໃຜ ກໍພິຈາລະນາໄດ້ ຜູ້ທີ່ມີບຸນເດີ ຕ້ອງສ້າງຄຸນງາມຄວາມດີໃນຍຸກຕໍ່ໄປ ຖ້າຢາກເກີດໃນຍຸກເພິ່ນໃນພາຍພາກໜ້າ. ຜູ້ໃດເຫັນຄລິບນີ້ກໍຂໍອະນຸໂມທະນາສາທຸ ຂອບຄຸນພະສີຕະນະໄຕ ຄຸນພະພຸດ ພະທຳ ພະສົງ ຄຸນງາມຄວາມດີ ຈົ່ງຮັກສາ ຂໍອະນຸໂມທະນາສາ.